ຮອດແລ້ວ ອິມພີຣຽວລາດພ້າວນີ້ເນາະ. ຖ້າຜູ້ໃດອັນເຄີຍມາລາຍງານໂຕ 90 ວັນ ກໍຄືຊິເຫັນນີ້ເນາະ ບັນຍາກາດ. ອັນນີ້ຄືຖະໜົນລາດພ້າວ. ມາຮອດກະທ່ຽງແລ້ວ ຈັກວ່າຊິຕິດທ່ຽງ. ກໍບໍ່ຍາກດອກ ຄັນເຮົາມາລາຍງານໂຕ 90 ວັນ. ອັນທີ່ຍາກແດ່ກໍຄືມາຍ້າຍວີຊາ ແລ້ວກໍມາຂໍໜັງສື. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ, ພົບກັບພໍ່ບ້ານ. ມື້ນີ້ພໍ່ບ້ານກະຊິໄປລາຍງານໂຕ 90 ວັນ. ເພາະວ່າເປັນຫຍັງຄືໄປລາຍງານໂຕ 90 ວັນເນາະ? ບອກໄວ້ກ່ອນເນາະວ່າ ພີ່ນ້ອງແຮງງານລາວທຸກຄົນທີ່ມາເຮັດງານຢູ່ປະເທດໄທ ຖ້າຜູ້ໃດມີບັດແຮງງານ MOU ແມ່ນເຮົາຕ້ອງໄປລາຍງານໂຕທຸກ 90 ວັນເນາະ ຫຼືທຸກ 3 ເດືອນຫັ້ນແຫຼະ. ຖ້າບໍ່ສະນັ້ນເນາະ ຖ້າເຮົາຢູ່ແບບບໍ່ລາຍງານໂຕ ເຮົາກະຊິໂດນປັບເນາະ. ມື້ນີ້ເຮົາກະຊິພາໄປລາຍງານໂຕ 90 ວັນຢູ່ທີ່ອິມພີຣຽວລາດພ້າວເນາະພີ່ນ້ອງ, ຢູ່ໃນເມືອງພຸ້ນແຫຼະ ຢູ່ທາງລາດພ້າວ. ຕອນນີ້ກຳລັງຊິອອກຈາກບ້ານເນາະ, ແຕ່ວ່າໃນການລາຍງານໂຕ 90 ວັນນີ້ ກໍບໍ່ຈຳເປັນວ່າຊິໄປເອງກໍໄດ້ ເພາະວ່າມັນມີຫຼາຍຊ່ອງທາງທີ່ຊິໃຫ້ລາຍງານໂຕເນາະ. ອັນນີ້ແຕ່ມື້ນີ້ເຮົາຊິໄປເອງ ເພາະວ່າທຸກເທື່ອເຮົາກໍໄປເອງເລື້ອຍໆເນາະ. ການລາຍງານໂຕນີ້ມັນກໍຊິລາຍງານທັງຫຼາຍທາງເນາະ, ທັງອອນລາຍກໍມີ ແລ້ວກໍຝາກຄົນອື່ນໄປກໍໄດ້, ແຕ່ວ່າມັນກໍຊິມີເສຍຄ່າບໍລິການເນາະ. ແຕ່ວ່າເຮົາໄປເອງນີ້ມັນຊິບໍ່ມີຄ່າບໍລິການເນາະ, ເສຍແຕ່ຄ່າລົດໄປພີ່ນ້ອງເອີຍ. ໄປພີ່ນ້ອງ ໄປເບິ່ງນຳກັນເນາະ ວ່າມັນຊິເປັນແນວໃດ. ຮອດແລ້ວ ອິມພີຣຽວລາດພ້າວນີ້ເນາະ. ຖ້າຜູ້ໃດອັນເຄີຍມາລາຍງານໂຕ 90 ວັນ ກໍຄືຊິເຫັນນີ້ເນາະ ບັນຍາກາດ. ອັນນີ້ຄືຖະໜົນລາດພ້າວ. ນີ້ ມາຮອດກະທ່ຽງແລ້ວ ຈັກວ່າຊິຕິດທ່ຽງ. ໄປ ມາກັບກຸ່ມລູກສາວອີກແລ້ວ. ເຂົາເຈົ້າປັບປຸງໃໝ່ເນາະ. ໄປເບິ່ງນຳກັນເນາະພີ່ນ້ອງ ວ່າມັນ ແຕ່ລະຄົນມາລາຍງານໂຕມັນຊິຄືກັນບໍ່? ວ່າແນ່ນອນວ່າເນາະ ຄົນລາວເຮົາມັນກໍຕ້ອງມາລາຍງານໂຕອັນນີ້ເນາະ. ມາເທີນອັນໃສລະ ຜູ້ໃດຍັງຕັ້ງກາຢູ່ ມາກັບຜູ້ສາວ ສາວໂບ. ມາກັບຊຸມຜູ້ສາວອີກຄືເກົ່າພຸ້ນນະ. ຂຶ້ນມາຊັ້ນ 5 ມັນກໍຊິເປັນແບບນີ້ ອອກມາທາງ ທະລຸລົງມາລານຈອດລົດເນາະ ກໍມືດໆເດ້. ນີ້ເດີນໄປທາງນີ້ ໄປ ຕມ. ແຕ່ວ່າກໍເຄີຍມາແຫຼະ ຫຼາຍຄລິບແລ້ວທີ່ເຮົາຖ່າຍເບິ່ງເນາະ. ອັນນີ້ຄລິບນີ້ກໍມາອີກຄືເກົ່າ ລາຍງານໂຕຄືເກົ່າ. ນີ້ໄປທາງນັ້ນ. ໂອເຄເນາະ ນີ້ຮຽບຮ້ອຍເລີຍ ບໍ່ໄດ້ແບບ ບໍ່ໄດ້ຈອງຄິວຫຍັງເລີຍເນາະ ມາແບບໃກ້ຊິປິດທ່ຽງ ເຫຼືອ 5 ນາທີເພິ່ນວ່າ ເພິ່ນກໍເລີຍໃຫ້ນີ້ລາຍງານໂຕໃຫ້ເນາະ. ຄືແບບຕອນນີ້ຄົນບໍ່ຫຼາຍພີ່ນ້ອງ ໜ້ອຍມາກເນາະ ຄືແບບຄົນບໍ່ຫຼາຍປານໃດຢູ່ທີ່ລາດພ້າວ. ມາເລີຍກໍມາລາຍງານໂຕແປັບດຽວແລ້ວເລີຍ ຄືວ່າບໍ່ຍາກເນາະ ຄັນເຮົາມາລາຍງານໂຕ 90 ວັນ. ອັນທີ່ຍາກແດ່ກໍຄືມາຍ້າຍວີຊາ ແລ້ວກໍມາຂໍໜັງສືກັບບ້ານແບບນີ້ເນາະ ກໍຊິຍາກຢູ່. ອັນນີ້ຢູ່ອິມພີຣຽວລາດພ້າວເນາະພີ່ນ້ອງ. ການລາຍງານໂຕມື້ນີ້ກໍເສັດຮຽບຮ້ອຍເນາະ. ຖ້າຜູ້ໃດອັນບໍ່ສະດວກກໍຝາກຄົນອື່ນມາເນາະ, ຖ້າຜູ້ໃດສະດວກກໍມາເອງກໍໄດ້ ງ່າຍໆ ພີ່ນ້ອງເອີຍ. ຖ້າບໍ່ມາລາຍງານໂຕແມ່ນເຮົາກໍຊິໂດນປັບເນາະ ເພາະວ່າເຮົາເຄີຍມີປະສົບການແລ້ວ. ອັນນີ້ເສຍເທື່ອໜຶ່ງກໍ 2000 ຢູ່ໄດ໋ພີ່ນ້ອງ. ນີ້ເນາະ ການມາເຮັດງານຢູ່ທີ່ປະເທດໄທເນາະ ກໍຊິແບບນີ້. ແລ້ວນີ້ ຖ້າມື້ໃດຄົນຫຼາຍເນາະ ອັນນີ້ກໍຄືໂຕະເຂົາເຈົ້າມາໄວ້ລໍໃຫ້ເຮົາຢູ່ໃນໂຮງລົດເນາະ. ມານັ່ງລໍຈອງຄິວມາແຕ່ເຊົ້ານະພີ່ນ້ອງ. ແຕ່ມື້ນີ້ເຮົາກໍໂຊກດີເນາະ ເພາະວ່າມາແລ້ວ ມາແລ້ວເຮົາກໍໄດ້ເລີຍ. ແຮງງານລາວທຸກຄົນທີ່ຢູ່ປະເທດໄທຕ້ອງມາເຮັດກັນເນາະ ກິດຈະກຳທຸກ 3 ເດືອນ. ຕ້ອງຂໍນາຍມາ ຫຼືວ່າໃຫ້ຄົນອື່ນມາລາຍງານໂຕເນາະ. ແຕ່ວ່າການລາຍງານໂຕນີ້ມັນກໍຊິແລ້ວແຕ່ເຂດເດ້ພີ່ນ້ອງ. ຖ້າເຂດກຸງເທບນີ້ກໍຊິມີຢູ່ອິມພີຣຽວລາດພ້າວ ແລ້ວກໍຫຼັກ 4 ເນາະ. ຖ້າສະໝຸດປາການກໍຊິມີຢູ່ບິກຊີ ບິກຊີສະໝຸດປາການເນາະ. ເຂດສະໝຸດປາການກໍແລ້ວແຕ່ເນາະ ໃຜຢູ່ຈັງຫວັດໃດໄດ້ ໄປຢູ່ຈັງຫວັດໃດກໍໄປລາຍງານກັບ ຕມ ຈັງຫວັດນັ້ນເນາະພີ່ນ້ອງ. ອັນນີ້ກໍປະມານນີ້ເນາະ ມື້ນີ້ກໍ ຖ້າຜູ້ໃດມີຄວາມສົງໄສ ຫຼື ຢາກມີຂໍ້ສອບຖາມຫຍັງກໍທັກເຂົ້າມາໄດ້ເນາະ ຄອມເມັນເຂົ້າມາໄດ້ ຖາມໄດ້ ເຮົາໃຫ້ຄຳແນະນຳເນາະ ວ່າໄປລາຍງານໂຕຈັ່ງໃດ ໃຊ້ເອກະສານຫຍັງແດ່. ເອກະສານທີ່ເຮົາໃຊ້ມັນກໍບໍ່ໄດ້ມີຫຍັງເນາະ ມີແຕ່ພາສະປອດກັບໄອ້ໃບລາຍງານໂຕເຫຼັ້ມ ໄອ້ໃບເກົ່າ. ຖ້າຜູ້ໃດລາຍງານໂຕຄັ້ງແລກກໍມາກອກ ແລ້ວກໍມາຂໍໃບລາຍງານໂຕຢູ່ພີ້ເນາະ ກອກເອກະສານຫຍັງຮຽບຮ້ອຍ. ກັບແລ້ວເນາະ ບັດນີ້ ສອງສາວ ສະພານກັບແປັບດຽວ ຄົນມີບຸນຊີ້ແຫຼະ ເຂົາເອີ້ນວ່າ. ທີແລກວ່າຄິດວ່າຊິບໍ່ທັນໄດ໋ ທີ່ຈິງ ໃຫ້ນ້ອງໂບມີບຸນແດ່ ແຕ່ລະເທື່ອໄປຍາມໃດນັ້ນ ຂ້າແຕ່ເພິ່ນຍາກແຕ່ເພິ່ນ ມີຮອບນີ້ແຫຼະ ແບບວ່າງ່າຍທີ່ສຸດ ບໍ່ມີຫຍັງຂັດຂ້ອງ ເອກະສານເຮົາຖືກຕ້ອງເນາະ. ຄົນຍາກກວ່າໝູ່ຄືຄົນນີ້ແຫຼະ ໄປແກ້ຊົງ ແລ້ວເດ້ ໄປແກ້ຊົງແລ້ວ. ບັດນີ້ຄົນມີບຸນແລ້ວເນາະ ກໍຊິມີໝ່ອງເຂົາເຈົ້າອັນຂຽນເອກະສານເນາະ ຖ້າຜູ້ໃດບໍ່ຮູ້ ກໍມີເຂົາເຈົ້າຮັບຂຽນເອກະສານເນາະ. ໄປບັດນີ້ ກັບແລ້ວເນາະ ບັດນີ້ເນາະ ຢູ່ຊັ້ນ 5 ເດີ ອັນ ຕມ ນະ. ດຽວຊິພາລົງໄປເບິ່ງບັນຍາກາດຢູ່ໃນຫ້າງອິມພີຣຽວເນາະ ວ່າເປັນແນວໃດ. ແຕ່ບອກໄວ້ເລີຍເນາະວ່າຫ້າງອິມພີຣຽວນີ້ຂ້ອນຂ້າງກໍເລີ່ມຊິບໍ່ໃໝ່ປານໃດເນາະ ມັນກໍຊິແບບເກົ່າໆແດ່ຈັກໜ້ອຍ. ເຮົາກໍຊິລົງຊັ້ນລ່າງ ລົງໄປກິນເຂົ້າ ແລ້ວຈະຢືນຢູ່ ຄັນໄດ້ອອກມາຂ້າງນອກກໍຈັກເປັນຫຍັງ ອິກຍັກ ອິກຍັກ ຊື່ນ ກໍແມ່ນແລ້ວເນາະ ເຮັດງານມາຊິ. ຄັນຢູ່ບ້ານແລ້ວ ຄັນເຮັດງານໂລດ ເຮັດລຶ້ງຕຶ້ງ ຄັນຊິໄປຍິງກັບຫຼານຜົວກໍໃສ່ນີ້. ໄປ ລົງໄປຊັ້ນ 5 ກົດລະແມ່. ຖ້າພາມາແມ່ກໍບໍ່ໄດ້ພາມາກົດ. ລົງມາແລ້ວກໍຊິແບບນີ້ໄດ໋ ແອເຢັນເດ້ຂ້າງລ່າງເນາະ ແອເຢັນຈຽບ. ລົງມາກໍຊິມີຮ້ານຂາຍເສື້ອຜ້າຫຼາຍເດ້ພີ່ນ້ອງ ກໍມີຮ້ານຂາຍເສື້ອຜ້າຫຼາຍຢູ່ເນາະ. ຮະ? ປະມານນີ້ເນາະ ຢູ່ຂ້າງລ່າງ. ອັນນີ້ລົງມາສູນອາຫານເນາະ ນີ້ສູນອາຫານກໍຊິປະມານນີ້ຢູ່ອິມພີຣຽວເນາະ. ຫຼັງຈາກລາຍງານຕົວແລ້ວກໍມາກິນອາຫານແຖວນີ້ໄດ້. ຂ້າງລ່າງແອເຢັນໆ ເຂົາເຈົ້າເລີ່ມປັບປຸງໃໝ່ແລ້ວຂ້າງລ່າງ ມາເມື່ອກ່ອນບໍ່ໄດ້ແບບນີ້ເນາະ. ປະມານນີ້ເນາະ ຮ້ານອາຫານກໍມີປະມານໜຶ່ງເນາະ ພໍກິນໄດ້ ລາຄາກໍແບບບໍ່ໄດ້ອັນນີ້ນະ ລາຄາທຳມະດາເນາະ. ເຮົາຊິມານັ່ງກິນເຂົ້າໃນນີ້ແຫຼະພີ່ນ້ອງເອີຍ. ຕອນນີ້ກໍນັ່ງກິນເຂົ້າກ່ອນ. ຖ້ວຍດຽວແບ່ງກັນເນາະ. ໂອ້ຍ ຖ້ວຍໃຫຍ່ເນາະ. ໂອ້ຍ ເຮົາຊິໄດ້ກິນຢູ່ບໍ່ນີ້? ເຢັນຕາໂຟ. ແຊບບໍ່? ແຊບ. ແຊບບໍ່ອີ່ຫຼ້າ? ແຊບ. ກິນຕອນຫິວ. ສຳລັບຄລິບນີ້ກໍຂໍຈົບໄວ້ພຽງສ່ຳນີ້ ໄວ້ເຈີກັນຄລິບໜ້າ. ຝາກເປັນກຳລັງໃຈ ກົດໄລ ກົດແຊ ກົດຕິດຕາມ.